ສະບາຍດີຍາມເຊົ້າໆ ພີ່ນ້ອງ, ມື້ນີ້ມາອັບເດດໝາກສີດາກິມຈູໃຫ້ເບິ່ງອີກພີ່ນ້ອງ. ເພາະວ່າຊ່ວງແລ້ງເນາະ, ຊ່ວງແລ້ງນ້ຳບໍ່ຢາກພໍ, ນ້ຳບໍ່ຫຼາຍ, ມີແຕ່ຫົດເອົາ, ດຶງສາຍທໍ່ນ້ຳເນາະ, ດຶງທໍ່ນ້ຳຫົດເອົາ. ກໍເລີຍບໍ່ໄດ້ຕັດແຕ່ງກິ່ງປານໃດ ແລະ ບໍ່ໄດ້ເລັ່ງໃຫ້ອອກດອກອອກໝາກເນາະ, ມີແຕ່ວ່າລ້ຽງມັນໄວ້ກ່ອນ. ສ່ຳຊາຮອດຍາມຝົນຈັ່ງເລັ່ງເນາະ, ເລັ່ງເອົາໝາກເອົາດອກ. ວິທີຢາກໃຫ້ເລັ່ງເອົາດອກເອົາໝາກມັນບໍ່ຍາກເນາະພີ່ນ້ອງ, ສຳລັບໝາກສີດາ ຫຼືວ່າໝາກຝຣັ່ງ, ຝຣັ່ງກິມຈູອອກງ່າຍເນາະ, ມີແຕ່ເຮົາຕັດເນາະ, ນີ້ ເຮົາຕັດກິ່ງເນາະ, ມັນອອກມາແນວນີ້, ເຮົາຕັດຍອດແນວນີ້ ມັນກໍຈະແຕກຍອດ ແລ້ວກໍພ້ອມໃຫ້ດອກອອກມາເລີຍເນາະ. ຊ່ວງນີ້ປ່ອຍກ່ອນເນາະ, ນ້ຳບໍ່ພໍ, ຄັນເຮົາແຕ່ງກໍມັນແດດເກີນເນາະ, ແດດເກີນ, ຄັນເຮົາແຕ່ງມັນກໍບໍ່ຢາກອອກ, ບໍ່ຢາກສົມບູນປານໃດ, ດອກອອກມາກໍບໍ່ຢາກສົມບູນ. ມີແຕ່ປ່ອຍໄປກ່ອນ, ລ້ຽງໃຫ້ມັນງາມໄປກ່ອນ, ໃຫ້ມັນລອດຝົນນີ້, ໃຫ້ມັນລອດຊ່ວງແລ້ງນີ້ກ່ອນພີ່ນ້ອງເນາະ. ອັບເດດໃຫ້ເບິ່ງ, ເຫັນບໍ່ ຕົ້ນນ້ອຍກໍງາມແຫຼະເນາະ, ນີ້ລຳງາມເລີຍ. ຍາມຝົນລະຕອນລະ ຕອນຂະຫຍາຍອອກໃຫ້ມັນໄດ້ເຕັມພື້ນທີ່ເນາະ. ກິມຈູປະມານ 2 ປີຫາ 3 ປີນີ້ ປະມານນີ້ແຫຼະ, 2 ປີປາຍໄປພີ່ນ້ອງເນາະ. ເຫັນບໍ່ ປີນີ້ກໍປ່ອຍໃຫ້ໄດ້ໝາກເນາະ, ໄດ້ກິນນຳແດ່ເລີຍ. ຕຸກເກັບກັບດັກແມະແລງວັນທອງເນາະ, ເອົາສະເປມາສີດເນາະ. ປີນີ້ປ່ອຍໝາກ ຫໍ່ຖົງຢາງທຳມະດານີ້ ພໍແກ້ໄຂຊື່ໆ ພີ່ນ້ອງ, ບໍ່ງາມດອກ, ສີບໍ່ງາມ, ສີບໍ່ງາມ, ແຕ່ວ່າພໍບໍ່ໃຫ້ມັນເນົ່າ, ບໍ່ໃຫ້ແມງວັນທອງໄປໄຂ່ໃສ່ເນາະ, ບໍ່ໃຫ້ເນົ່າ, ພໍໄດ້ແຕ່ກິນເນາະ, ບໍ່ພໍໄດ້ຂາຍ, ແບ່ງພີ່ແບ່ງນ້ອງ ແບ່ງລູກແບ່ງຫຼານ. ໂອ້ ເຫັນບໍ່ພີ່ນ້ອງ, ໃຫ້ສອງໝາກ, ສອງໝາກຢູ່ໃນງ່າດຽວກັນ, ຮັບບໍ່ໄຫວ, ຫັກພີ່ນ້ອງ. ຄັນຖ້າວ່າເຮົາຊິຜະລິດຂາຍ ຫຼືວ່າເຮົາດູແລປະຈຳ, ຖ້າວ່າມັນມີສອງໝາກໃນນີ້ ເຮົາຊິປິດອອກກໍໄດ້ ຫຼືເຮົາຊິໃສ່ເຊືອກຟາງມັດຈອງດຶງໃສ່ງ່າໃຫຍ່ກໍໄດ້ພີ່ນ້ອງ. ໝາກກໍບໍ່ຢາກໃຫຍ່ປານໃດ, ຍາມແລ້ງນ້ຳບໍ່ພໍ. ມີແຜນຊິເອົາລະບົບນ້ຳຊົນລະປະທານເຂົ້າມາຕາມແຄມຮົ້ວຢູ່, ຊິເຮັດຄອງກ່ອນ ໃຫ້ມີເວລາກ່ອນພີ່ນ້ອງ, ໃຫ້ພ້ອມ ມີເວລາ ມີທຶນຈ້າງເຂົາເຈົ້າຂຸດເນາະ, ປ່ອຍນ້ຳໃສ່ຕາມຮ່ອງມັນ. ຖ້າປ່ອຍນ້ຳໃສ່ນີ້ ຍາມແລ້ງເຮົາກໍໃຫ້ໝາກໄດ້. ໂອ້ ລືມຫໍ່ໝາກ, ພໍຫໍ່ແລ້ວພີ່ນ້ອງ. ລືມເສີຍ ບໍ່ເຫັນເນາະ. ຫໍ່ໄປກໍພໍໄດ້ກິນ, ຄັນຖ້າບໍ່ຫໍ່ນີ້ເນົ່າ, ໂອກາດເນົ່າມີສູງ. ບໍ່ງາມປານໃດ, ອາກາດແດດ ມັນແດດເກີນ, ອາກາດຮ້ອນເກີນ ແລ້ວກໍເຮັດໃຫ້ສີບໍ່ຢາກງາມ. ສີບໍ່ງາມ ແຕ່ລົດຊາດກໍໂອເຄຢູ່ ກິມຈູນີ້. ລົດຊາດຢາກອອກຫວານໆ ແຕ່ບໍ່ປ່ຽວເນາະ, ອອກຫວານໆ ຫວານພໍດີກິນເນາະ, ບໍ່ຫວານເກີນ. ສຳລັບຄົນຮັກສາສຸຂະພາບ ກິນກໍໂອເຄເນາະ, ຈະໃຫ້ວິຕາມິນຊີສູງ ພວກນີ້ ຂັບຖ່າຍງ່າຍ. ຂ້ອຍມັກກິນສີດານີ້ແຫຼະພີ່ນ້ອງ, ປູກໄປນຳ ເຮັດວຽກໄປນຳ ກິນໄປນຳເນາະ. ແຕ່ວ່າຄັນເຮົາຊິຜະລິດລູກຂາຍນີ້ກໍບໍ່ຢາກປານໃດດອກພີ່ນ້ອງ, ມັນບໍ່ໄດ້ລາຄາ, ກິມຈູລາຄາບໍ່ແພງ. ມີແຕ່ເຮົາຜະລິດໄປນຳ ໄດ້ເທົ່າໃດກໍເອົາໝາກຂາຍ, ຜະລິດລູກຂາຍ. ຂ້ອຍວາງແຜນໃຫ້ມັນໄດ້ ໂອ້ ຢາກເນົ່າ, ວາງແຜນປູກໄປໃຫ້ມັນໄດ້ຈັກ 100 ກວ່າຕົ້ນ 100 ກວ່າຕົ້ນ ແລ້ວເຮົາກໍຕອນກິ່ງຂາຍເນາະ. ຂີ້ລ້າຍຕົ້ນໜຶ່ງເຮົາໄດ້ຢູ່ 10 ງ່າຕໍ່ງວດເນາະ 10 ງ່າ ຖ້າ 100 ຕົ້ນມັນກໍ ຫ້ວຍ ແມ່ນພັນຕົວະເນາະ 1,000 ຕົ້ນ ງ່າໜຶ່ງກໍ ຄັນຖ້າເຮົາຜະລິດຂາຍກໍໄດ້ຢູ່ງ່າໜຶ່ງ 15,000 ກີບ ເຂົາເຈົ້າຮັບຊື້ຢູ່ 15,000 ຫຼື 12,000 ໄດ້ເນາະພີ່ນ້ອງ ຂາຍສົ່ງ ຂາຍຫຍັງ ຢາກຂາຍອອກໄວ. ໂອ້ ຢາກມີເພຍເດ້ຂຶ້ນ ເພຍຢາກຂຶ້ນພີ່ນ້ອງ ນ້ຳບໍ່ພໍ. ນີ້ກິ່ງໜຶ່ງແນວນີ້ເຮົາກໍສາມາດຕອນໄດ້ເລີຍເດ້ ເປັນເງິນແລ້ວພີ່ນ້ອງ. ຕໍ່ງວດ ຕໍ່ງວດກໍພໍໄດ້ແກ່ຢູ່. ຕົວນີ້ຕອນມາແລ້ວກໍມາເອົາລົງເລີຍນີ້ ເດ້ ອາດຈະລອດຕາຍນະ ຫົດນ້ຳໄປເລື້ອຍໆ. ຕົວນີ້ເອົາລົງໃໝ່ ໃສ່ຜ້າໃສ່ອັນບັງແດດໄວ້ກ່ອນ. ຕົວນີ້ເຮົາກໍປູກມື້ກ່ອນ ເຮົາກໍໄດ້ສອງມື້ ຫົດນ້ຳໄວ້ກ່ອນເນາະ. ຕົວນີ້ຊຸດນ້ອຍເນາະ ຊຸດສືບທອດ. ປີໜ້າຂະຫຍາຍຕື່ມໃຫ້ມັນເຕັມພື້ນທີ່ແຖວນີ້. ຊ່ວງຝົນມາແລ້ວຊິອັນນັ້ນຕອນໃຫ້ມັນເຕັມເລີຍພີ່ນ້ອງ. ພໍໄດ້ສ້າງລາຍໄດ້ກ່ອນ ສຳລັບສີດາເນາະ ເພາະມັນໃຫ້ຜົນຜະລິດໄວພວກ. ຖ້າເປັນ 100 ຕົ້ນນີ້ ຫ້ວຍ ຫໍ່ໄປຢາກທັນເດ້ພີ່ນ້ອງ. ຄັນຖ້າວ່າຜູ້ດຽວນີ້ ຄັນບໍ່ລຸຍອີ່ຫຼີນີ້ ບໍ່ຢາກທັນ. ຕົວນີ້ ໂອ້ຍ ຫັກເບິດເນາະ ບໍ່ໄຫວ. ຫັກໝາກບໍ່ໄຫວ ສອງໜ່ວຍແລ້ວຫັກ. ເຮົາບໍ່ໄດ້ຢູ່ນຳປະຈຳເບິ່ງງ່າມັນກ່ອງ ແລ້ວເຮົາກໍເຊືອກມັດເນາະ. ຫຍ້າບໍ່ຫຼາຍຍາມແລ້ງເນາະ ເລັມໆ ຕັດໜ້ອຍດຽວກໍໂອເຄແລ້ວ ກະດຽວກໍແລ້ວ. ນ້ຳມັນຕຸກໜຶ່ງ 5 ລິດ 6 ລິດກໍພໍແລ້ວ. ງົບບໍ່ເຖິງແສນຊຸດນີ້ ຫຍ້າບໍ່ຍາວ ບໍ່ເຖິງແສນກໍພໍແກ້ໄຂ ພໍໄດ້ສ່ຳນີ້ ກໍກ້ຽງກະແປນລະ. ຄັນຍາມຝົນນີ້ກໍ ຫ້ວຍ ຂີ້ລ້າຍ 200,000 200,000 ກວ່າບໍ່ຢູ່ເນາະ. ມາແຕ່ລະງວດ 200,000 ກວ່າແລ້ວ ຄ່າຊື້ນ້ຳມັນມາຕັດຫຍ້າ ຂາຍຂອງສີດາກໍບໍ່ໄດ້ທຶນຄືນດອກ ບໍ່ໄດ້ຄ່ານ້ຳມັນຊ້ຳນະ. ແຕ່ກໍເຮັດໄປ ຊ່ວງນີ້ບໍ່ທັນໄດ້ມີລາຍໄດ້ ປູກໄວ້ກ່ອນ ປູກໄວ້ໜຶ່ງມາເຮົາກໍໄດ້ກິນເນາະ. ຖ້າເຮົາໄປຊື້ໝູ່ກິນກໍບໍ່ຄິດ ບໍ່ຮູ້ວ່າມັນຊິປອດສານບໍ່ເນາະ ຢ້ານໝູ່ເລັ່ງເຄມີ ໃສ່ສານເຄມີ. ນ້ຳບໍ່ຢາກພໍ ໃບກໍຢາກເຫຼືອງເນາະ ພໍໄດ້ກິນສ່ຳນີ້ກໍດີ. ຕົ້ນນ້ອຍໆກໍໃຫ້ໝາກໄປນຳ ຫັກເນົ່າ ແດດຫຼາຍເນົ່າ. ຕົ້ນນີ້ກໍໃຫ້ໝາກແລ້ວ. ພໍໄດ້ກິນເດ້ພີ່ນ້ອງ ພໍໄດ້ມີພື້ນທີ່ບໍ່ກວ້າງ ກໍແຕ່ວ່າເຮົາບໍ່ປູກຫ່າງເກີນໄປ ຂ້ອຍປູກຫ່າງໂພດ ໃຫ້ມັນໄດ້ໃຈເມຍ ເມຍມີແຕ່ວ່າຖີ່ໂພດ ຖີ່ໂພດ. ແຕ່ສຳລັບບັກສີດາບໍ່ຕ້ອງປູກຫ່າງພີ່ນ້ອງ ຕາມຂ້ອຍຄິດເບິ່ງນີ້ປະມານໄລຍະຕົ້ນ 3 ແມັດພໍດີ 3 ຄູນ 3 ກໍໄດ້ແຫຼະ 3 ຄູນ 3 ກໍໄດ້ ບໍ່ຕ້ອງປູກຫ່າງຫຼາຍ ມັນເປືອງເນື້ອທີ່ແລ້ວລະ. ຄືອາຈານທີ່ເພິ່ນມີປະສົບການ ເພິ່ນກໍຍັງໃສ່ແຕ່ອັນນ່າ 2 ແມັດສ່ຳນະ ໄລຍະຫ່າງ ເອົາຖີ່ໆ ໄລຍະຕົ້ນມັນ 2 ແມັດກໍໄດ້ ບັກສີດາ. ເພາະເຮົາຕົກແຕ່ງເດ້ ເຮົາບໍ່ໃຫ້ອັນນ່າ ຊົງພຸ່ມໃຫຍ່. ຖ້າຊົງພຸ່ມໃຫຍ່ນີ້ເຮັດໃຫ້ ເປືອງພື້ນທີ່ຊື່ໆ ເຮົາຈະບໍ່ໄດ້ຈຳນວນຕົ້ນ ຈຳນວນຕົ້ນຈະບໍ່ໄດ້ຫຼາຍພີ່ນ້ອງ. ເຮົາປູກເອົາປະລິມານໄປກ່ອນ ເອົາຈຳນວນຕົ້ນໄດ້ຫຼາຍໆ. ຕົ້ນນີ້ກໍໃຫຍ່ເລີຍເດ້ ປີໜ້ານີ້ໄດ້ຕອນອອກຫຼາຍງ່າເລີຍ ລະດັບ 10 ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ລະດັບ 10 ງ່າໄດ້ເລີຍ 10 ງ່າກໍໄດ້ລະດັບແສນປາຍເລີຍເດ້ນີ້ເນາະ. ຖ້າເຮົາຜະລິດກິ່ງນີ້ເຮົາໄດ້ຢູ່ ຜະລິດໝາກນີ້ບໍ່ຢາກປານໃດ ລາຄາບໍ່ຢາກດີ. ກິ່ງສ່ຳນີ້ເຮົາກໍຕອນໄດ້ເລີຍ ຕອນຂາຍສົ່ງອອນລາຍເລີຍປີໜ້າ. ແຕ່ຍັງບໍ່ທັນປີໜ້າ ປີໜ້າໜ້າຈະຂະຫຍາຍອອກໃຫ້ມັນເຕັມພື້ນທີ່ກ່ອນ ໃຫ້ມັນໄດ້ຈັກ 100 ຕົ້ນກ່ອນ ພໍໄດ້ແກ້ໄຂໄປກ່ອນ ບໍ່ປູກຫຼາຍ ຜູ້ດຽວຮັກສາບໍ່ຢາກລອດ. ປູກໄດ້ຢູ່ພີ່ນ້ອງ ແຕ່ວ່າເຮົາຫໍ່ບໍ່ທັນຜູ້ດຽວ ເຮັດນັ້ນເຮັດນີ້ແລ້ວບໍ່ທັນ ຄັນບໍ່ມີເວລາອີ່ຫຼີລໍຢູ່ກັບມັນ. ເຮົາມາພັກຊ່ວງຝົນຊ່ວງນັ້ນເວລາໜ້ອຍ ບໍ່ຢາກທັນ. ຕັດຫຍ້ານີ້ກໍໃຊ້ເວລາເປັນທິດຈັ່ງແລ້ວ. ໂອເຄ ຝາກໄວ້ສ່ຳນີ້ກ່ອນພີ່ນ້ອງ ສຳລັບຄລິບຍາວເດ້ ໂຕນີ້ຊິເອົາເຮັດຄລິບຍາວ ອັບເດດໝາກສີດາໃຫ້ເບິ່ງ. ຊ່ວງແລ້ງບໍ່ຢາກມີແນວອັບເດດຫຼາຍປານໃດເນາະ ເບິ່ງສ່ຳນີ້ແຫຼະ ພໍໄດ້ເປັນບົດຮຽນນຳກັນ ພໍໄດ້ຮຽນນຳກັນເນາະພີ່ນ້ອງ. ໂອເຄ ເຈີກັນຄລິບໜ້າພີ່ນ້ອງ.